ມື້ນີ້ຊິເຮັດແກງປາຄໍ່ກິນພີ່ນ້ອງ. ລູກຊາຍຂ້ອຍລົງໄປແກງເບັດ ແກງປາຄໍ່ມື້ນີ້. ພີ່ນ້ອງໄດ້ຫຍັງກິນແລງເນາະມື້ນີ້ເນາະ? ແລງແກງປາຄໍ່ນຳກັນເດີ. ລູກຊາຍມັນບໍ່ໄດ້ຕຶກ 4-5 ເດືອນແລ້ວເພິ່ນວ່າ ປາມັນບໍ່ກິນເຫຍື່ອເພິ່ນວ່າ. ມື້ນີ້ເພິ່ນລົງໄປຕຶກໄດ້ເດ້ພີ່ນ້ອງ ໄດ້ສ່ຳແຂນນີ້ລະ. ຂົ້ວກ່ອນ ຂົ້ວແກງກິນແລງກ່ອນ. ນີ້ພີ່ນ້ອງ ຫຼັງຈາກເຮົາຂົ້ວແລ້ວກໍຈະໄດ້ປະມານນີ້ເນາະ ປາຄໍ່ໂຕໜຶ່ງນີ້ ຫັ່ນບາງໆເດ້ ເວລາແກງມັນຈັ່ງເຂົ້າເນື້ອ ມັນຈັ່ງນົວແດ່. ແຕ່ວ່າເຮົາຕົ້ມ ເຮົາຊິເຮັດຕອນໃຫຍ່ໆເອົາເນາະ. ອັນນີ້ເຮົາແກງເຮັດຕອນບາງໆ ລ້າງສະອາດ ໄດ້ສ່ຳນີ້ພີ່ນ້ອງ ປາຄໍ່ໂຕໜຶ່ງ ພໍດີຕັກບາດໜຶ່ງ. ແລ້ວກະເຮົາກໍຊິແກງໃສ່ຜັກກະນີ້ ຜັກນີ້ເຮົາເກັບມາແຕ່ສວນ ປູກຢູ່ສວນ. ຫອມກໍຫອມມັນນັ້ນເດ້ພີ່ນ້ອງ ຫອມແດງເດ້ ຜັກບົ່ວຫົວນະ. ນີ້ໝາກເລັ່ນນ້ອຍ ເຜັດ ເກັບມາແຕ່ສວນ ແກງໃສ່ກັນມື້ນີ້. ຂາດແຕ່ຜັກຊີ ມື້ນີ້ບໍ່ມີຜັກຊີມື້ນີ້. ແກງໃສ່ປາຄໍ່ແຊບໆ ມື້ແລງພີ່ນ້ອງ ມາເດີ ກິນນຳກັນເດີ. ບໍ່ໄດ້ກິນອຶ່ງບໍ່ມື້ນີ້? ອຶ່ງອອກຫຼາຍບໍ່ທາງບ້ານພີ່ນ້ອງ? ຄົນກໍຊິກິນຕົ້ມອຶ່ງ ຊົ່ວອຶ່ງເດ້ເນາະ ຊ່ວງນີ້ເນາະ. ແຕ່ວ່າຄືເຮົາເອງກໍບໍ່ໄດ້ກິນເດ້ອຶ່ງ ຂໍອະນຸຍາດເນາະ ຂໍອະນຸຍາດນຳ ບໍ່ໄດ້ກິນເດ້ ບໍ່ເຄີຍກິນ ບໍ່ເຄີຍກິນມາແຕ່ນ້ອຍ ກໍເລີຍບໍ່ໄດ້ກິນເລີຍເດ້ ອຶ່ງເດ້. ແມ່ນວ່າຊັ້ນວ່າຊີ້ ບໍ່ແມ່ນວ່າງາມ ບໍ່ແມ່ນວ່າໄຮໂຊເດ້ພີ່ນ້ອງເອີຍ ອຶ່ງບໍ່ເຄີຍກິນ. ມາ ມາ ກິນແລງນຳກັນເດີ ແກງປາຄໍ່ແຊບໆມື້ນີ້. ບ້ານພີ່ນ້ອງໄດ້ຫຍັງແດ່ກິນແລງມື້ນີ້? ຝາກກົດຕິດຕາມຄລິບລຽວເດີພີ່ນ້ອງເດີ.